ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ກະມາພົບມາພໍ້ຢູ່ທີ່ບ້ານພີ່ນ້ອງເນາະ. ກະນັດກັບຊ່າງແດງໄວ້ແລ້ວພີ່ນ້ອງ. ພໍດີບ່າວຕູນກະເຫັນລົດເພິ່ນມາ ດຽວຊິໄປຫາທາງທີມງານເພິ່ນເລີຍ ເພິ່ນທີ່ມາມື້ນີ້ເພິ່ນຈະມາເລີ່ມຕົ້ນເຮັດຫຍັງກ່ອນພີ່ນ້ອງເນາະ. ຊິໄປຖາມເລີຍວ່າເພິ່ນຊິມາເຮັດຫຍັງກ່ອນ ທາງທີມງານຊ່າງແດງເພິ່ນພີ່ນ້ອງເນາະ. ໄປພຸ້ນ ທາງເພິ່ນມາແລ້ວລຽບຮ້ອຍພີ່ນ້ອງເອີຍ. ມາສອງຄົນ ເບິ່ງແລ້ວຊິແມ່ນອ້າຍແດງບໍ່ຈັກ ອ້າຍແດງບໍ່ທັນໄດ້ມາຕິເບາະ. ນີ້ແຫຼະພີ່ນ້ອງເອີຍ ສະບາຍດີເດີ ສະບາຍດີເດີອ້າຍແດງເດີ. ໂດຍ ຜູ້ໃດເປັນຄົນເວົ້າ? ບໍ່ຖະໜັດປານໃດເດີ ບໍ່ຖະໜັດປາກຖະໜັດເວົ້າ. ບໍ່ເປັນຫຍັງ ບໍ່ເປັນຫຍັງ. ສຽບໃສ່ນີ້ເລີຍກໍໄດ້ ໃນຄໍເສື້ອ. ທາງຝາກມັນຊິວ່າ ເນາະ ອ້າຍແດງບໍ່ໄດ້ມາບໍ່? ບໍ່ ເພິ່ນພາໄປສົ່ງສະການ. ໂອ້ ອັນນັ້ນພໍ່ຂອງສ່ຽວເພິ່ນບໍ່ ເສຍຊີວິດ. ໂອ້ ເພິ່ນສົ່ງສະການ. ແມ່ນ ແລ້ວເພິ່ນມານີ້ບໍ່ໄດ້. ແມ່ນ ເພິ່ນກໍເລີຍໃຫ້ທາງອ້າຍສອງຄົນມາກ່ອນ. ແມ່ນ. ແລ້ວຢາກຮູ້ນີ້ ທີ່ອ້າຍແດງສົ່ງມາ ສົ່ງພວກອ້າຍມາກ່ອນນີ້ ຈະມາເລີ່ມຕົ້ນເຮັດຫຍັງກ່ອນ? ວ່າຊິມາປັກຜັງກ່ອນນະ ປັກຜັງອັນນັ້ນ ແຕ່ວ່າເຄື່ອງມືນີ້ນະ ບໍ່ທັນໄດ້ຄົບ ວັດສະດຸນີ້. ຊິມາປັກຜັງກ່ອນບໍ່? ແມ່ນ. ເນາະ ທັນໄດ້ຄົບ. ໄມ້ຊິປັກຜັງນີ້ ມັນບໍ່ທັນມີ ມີແຕ່ໄມ້ແປ້ນນີ້ ຍັງຫຼັກຫົວຫຼັກເຮົານີ້ແຫຼະຊິຕອກນີ້ ຕັດ. ອໍ ໄມ້ ແບບໄມ້ໄຜ່ນີ້ບໍ່? ແມ່ນນະ ໄມ້ໄຜ່. ເນາະ ຢູ່ບ້ານນີ້ກໍບໍ່ມີອີກໄມ້ໄຜ່ນີ້ ຫາຍາກອີກໄມ້ໄຜ່ຢູ່ບ້ານນີ້. ແຕ່ເຮືອນ ຂະໜາດຂອງເຮືອນມັນສ່ຳໃດ? ຂະໜາດຂອງເຮືອນນະ ຂະໜາດຂອງເຮືອນບໍ່? ແມ່ນ ກວ້າງເທົ່າໃດ? ຕອນແລກນີ້ ຕອນລົມກັນຕອນແລກກັບອ້າຍແດງເພິ່ນ ຕອນມາຢືນລົມຢູ່ນີ້ກັບຊ່າງ ກັບອ້າຍຕຽງອີ່ຫຍັງກະ ໂອ້ ໃຫຍ່ເຕີບເດ້ ແບບເປັນຮ້ານຫັ້ນນະ. ເປັນຮ້ານເລີຍ ແຕ່ມາຄິດໄປຄິດມານະ ແຕ່ມາຄິດໄປຄິດມານະ ເພາະວ່າເຮົາເຮັດບໍ່ໄດ້ເຮັດຫຼາຍເທື່ອ ເຮັດແຕ່ເທື່ອດຽວນັ້ນເລີຍ. ກໍເລີຍຄິດວ່າຢາກໄດ້ເຮືອນ ຢາກໄດ້ເຮືອນນັ້ນແຫຼະ ຢາກໄດ້ເຮືອນນັ້ນແຫຼະ ປະມານຢູ່ໝ່ອງ 8 ຄູນ 12. 8 ສ່ຳນັ້ນແຫຼະ 12 ປະມານ 8 ຄູນ 12 15 ເສົາ. ສ່ຳນັ້ນ. ເວົ້າເລື່ອງຮ້ານກະອະນາຄົດຕໍ່ໄປ ຖ້າມີກະຢູ່ທາງໜ້ານີ້. ເພາະວ່າຮ້ານມັນຕ້ອງຕິດທາງຢູ່ແລ້ວເນາະ. ແມ່ນ ໆ ຮ້ານມັນຕ້ອງຕິດທາງຢູ່ແລ້ວ ຢູ່ນີ້ຫັ້ນນະ ປະມານນີ້ ຖ້າຮ້ານກໍປະມານນີ້. ຕ້ອງຕິດທາງຢູ່ແລ້ວ ເພາະສະນັ້ນນີ້ຄິດວ່າຢາກໄດ້ເຮືອນນີ້ກໍຫຍັບໄປພຸ້ນໜ້ອຍໜຶ່ງຫັ້ນນະ. ເຈົ້າໆ ກໍຕັ້ງແຕ່ນີ້ແຫຼະ ຕັ້ງແຕ່ນີ້ ຕັ້ງແຕ່ຫົວເສົານີ້ແຫຼະ ໄປພຸ້ນ ປະມານນີ້ນະ. ແລ້ວກໍເຮືອນຄົວມັນຈະຢູ່ຫຼັງພຸ້ນເລີຍ ຢູ່ກົກກາເຟພຸ້ນ. ເຮືອນຄົວໃນສະໄຕລົງຫັ້ນນະ. ສະໄຕມີຄັນໄດລົງ. ອໍ ແບບນັ້ນຫັ້ນນະ. ມັນຕ້ອງຕ່ຳກວ່າເຮືອນໃຫຍ່. ແມ່ນໆ ເຮືອນຄົວຕ່ຳກວ່າເຮືອນໃຫຍ່ໜ້ອຍໜຶ່ງ ແຕ່ວ່າຫຼັງຄາກະ ຫຼັງຄາອາດຈະຄ້າຍໆຄືຕໍ່ລົງແນວນີ້. ມຸງເຖີບໄປເລີຍເນາະ. ຮະ? ມຸງເຖີບໄປເລີຍເນາະ ເຖີບແບບ ແບບມຸງຕໍ່ເລີຍພຸ້ນ. ແມ່ນ ໆ ມັນຄ້າຍໆແບບນີ້ນະ ຕົວຢ່າງຫຼັງຄານະ. ຕົວຢ່າງແບບນີ້ເນາະ ຫຼັງຄານີ້ແບບນີ້. ຕົວຢ່າງນີ້ຫຼັງຄາໃຫຍ່ເນາະ. ນີ້ກໍເຮືອນຄົວມານີ້ຈັ່ງຊີ້. ເຂົ້າໃຈແລ້ວ ຈັ່ງຊີ້ນະ ເຖີບລົງເລີຍເນາະ. ແມ່ນ ຄ້າຍໆແບບນັ້ນນະ ເພາະວ່າ ເປັນມຸກຕ່າງອີກເນາະ. ແມ່ນ ແລ້ວກໍເປັນມຸກຕ່າງ ແຕ່ວ່າຄັນມຸງເທີບເລີຍແບບອ້າຍເວົ້າຫັ້ນ ເພາະວ່າເຮືອນຄົວຕ່ຳ ມັນຄິດວ່າຊິງາມບໍ່? ບໍ່ ເຮົາເຮັດເປັນພັກໄຟເຮືອນໃຫຍ່ກໍສູງກວ່າ ພັກເຮືອນຄົວກໍຕ່ຳລົງອີກ. ແນວນັ້ນບໍ່? ເປັນມຸກຕ່າງ. ໄດ້ຄືກັນ. ໄດ້ຄືກັນເນາະ. ຄັນ 8 ກໍນັບແຕ່ພຸ້ນນັ້ນແຫຼະ 12 ຮອດພີ້. ເອົາທາງໜ້າສ່ຳໃດ ຊິຈົ່ງໄວ້ແຕ່ໜ້າທາງມານີ້ຈັກແມັດ? ປະມານວ່າຕາມຄວາມເໝາະສົມ ກະ ເພື່ອທາງໜ້ານະ. ສາຍໄຟເລີຍບໍ່? ປະມານຊື້ເສົານັ້ນແຫຼະ ຊື້ເສົາໄຟໄປພຸ້ນ. ຊື້ເສົາເປັນຊານເຮືອນໃຫຍ່ເນາະ. ແມ່ນ ເພາະວ່າ ເຮືອນໃຫຍ່ ໂດຍ ເພາະວ່າຄັນເຮົາເຮັດໄປພຸ້ນຫັ້ນນະ ເຮົາບໍ່ຮູ້ວ່າອະນາຄົດຕໍ່ໜ້າໃນຍາມວ່າເພິ່ນຊິຂະຫຍາຍທາງອີ່ຫຍັງຫັ້ນນະ. ເຮົາກໍໄວ້ບ່ອນນີ້ ຖ້າສົມມຸດວ່າເຮົາມີແຜນແບບເຮັດຫ້ອງເຮັດຮ້ານ ກໍອາດຈະມ້າງໄດ້ ຖ້າເພິ່ນເຮັດທາງ. ແຕ່ເປັນເຮືອນນີ້ ໂອ້ ເສຍດາຍເດ້ ເຮືອນ ແມ່ນ ຖືກມ້າງ ກໍເລີຍວ່າສ່ຳນີ້ ສອງມາກໍເຮັດໃຫຍ່ ຢ້ານ ບ່າວຕູນເວົ້າງ່າຍໆຊະ ຢ້ານບໍ່ແລ້ວ. ເຮັດນ້ອຍໆເອົາ ແຕ່ວ່າກໍບໍ່ໄດ້ນ້ອຍເດ້ ໃຫຍ່ເດ້ 8 ຄູນ 12 ໃຫຍ່ແລ້ວ. ທີ່ເຄີຍເຮັດມານີ້ ທີ່ວ່າເຮັດຢູ່ໃສລະ? ແຖວບ້ານແສນ ແຖວ ປະມານເທົ່າໃດ ຈັກແມັດ? ງົບປະມານ ບໍ່ ຂະໜາດເຮືອນ ຂະໜາດເຮືອນ 9 ຄູນ ຈັກຄູນເທົ່າໃດກໍບໍ່ຈື່. ໂອ້ ລະດັບ 9 ຄູນ ໃຫຍ່ເດ້ເນາະ. 4 ແມັດ 5 ບາງເທື່ອ 4 ແມັດ 4 ແມັດ 5 ຄູນ 9. ບໍ່ແມ່ນ ທາງໜ້ານີ້ນະ ຄວາມກວ້າງ 9 ບາງເທື່ອກໍ 7 ບາງເທື່ອກໍ 10 ປາຍ. ອໍ ຫຼາຍຫຼັງອະ ບໍ່ຈື່ແລ້ວນະ. ແຕ່ວ່າກໍເຄີຍເຮັດເນາະ ເຮືອນແບບນີ້ເນາະ. ເຄີຍເຮັດ ເຄີຍ ພໍເຮັດໄດ້ ບໍ່ເກັ່ງ ພໍເຮັດໄດ້. ບໍ່ເຖິງກັນວ່າ ຜ່ານຫຼາຍງານແລ້ວ. ເດີ ແຕ່ວ່າກໍຜ່ານຫຼາຍງານ. ຫຼາຍງານ. ອໍ ເນາະ ເຮັດແລ້ວເລີຍກໍມີ. ຕົບແຕ່ງຍັງໄດ້ໝົດ. ໄດ້ ຕົບແຕ່ງແບບວ່າ ຕົວຢ່າງວ່າເຮົາໃຫ້ເບິ່ງແບບ ໂອເຄ ຢາກໄດ້ແບບນີ້ເດີ ເຮັດຕາມແບບຫັ້ນເລີຍ ຕົວຢ່າງຫັ້ນນະ. ຄັນຢາກໄດ້ງານໄວກໍຫາໝູ່ມາເຮັດນຳອີກ ບໍ່ຍາກ ມີໝູ່ຄູ່ຫຼາຍຢູ່ທີມງານ. ແຕ່ກໍຄືວ່າແຫຼະ ເຮືອນແບບເຮືອນເຮົາຫັ້ນນະ ຄືອ້າຍແດງກັບອ້າຍແນງນີ້ເຂົ້າໃຈລະບົບແລ້ວ. ເຮືອນທີມງານນະ ອ້າຍແນງ ອ້າຍແອ ອ້າຍແດງນີ້ເຂົ້າໃຈດີແລ້ວ ລະບົບເປັນແນວໃດການເຮັດຫັ້ນນະ. ອາດຈະບໍ່ໄດ້ ຄືເອີ້ນວ່າເຄື່ອງຂອງມາບໍ່ໄດ້ທ່ວງບໍ່ໄດ້ທັນເດ້. ອາດຈະວ່າເຄື່ອງມື້ນີ້ໝົດ ສິ່ງທີ່ເຮົາຊື້ມາມັນໝົດ ໝົດກະຢຸດກ່ອນ ໄດ້ມາແລ້ວກໍຈຶ່ງມາຕໍ່ອີກ. ແນວນັ້ນນະ ຄືອ້າຍແນງນີ້ເຂົ້າໃຈແລ້ວ ປະມານນັ້ນເນາະ. ເອົາ ດຳເນີນເລີຍ ຊິດຳເນີນຫຍັງກ່ອນ? ໂອ້ ກໍບໍ່ທັນໄດ້ໄປເຮັດຫຍັງໄດ້ມື້ນີ້. ໂດຍ ກໍມີແຕ່ແທກເບິ່ງຫັ້ນແຫຼະ ປະມານສ່ຳໃດ. ເບິ່ງ ໂດຍ ເບິ່ງແຕ່ກ້ອນຫີນ. ໂດຍ ຈັບ ຈັບ ຕາມສະບາຍເລີຍ. ຈັບແຕ່ຫີນຫັ້ນ ໄດ້ບໍ່ 8 ແມັດ ຂ້າງໜ້າ ດ້ານໜ້າ 8 ແມັດ. ມັນຍັງຊິໄດ້ສົ່ງຊາຍຄາອີກເບື້ອງລະແມັດ ກໍພໍດີ ສົ່ງຫຼັງຄາເບື້ອງລະແມັດ 10 ແມັດແຫຼະເຮືອນ. ປະມານ 10 ແມັດເນາະ. ປະມານ 10 ແມັດ ຫຼັງຄາໄດ້ ໄລ່ຫຼັງຄາ ໄລ່ກັບຫຼັງຄາເລີຍ 10 ແມັດເນາະ. ເອີ ຫຼັງຄາ 10 ໂດຍ ໂດຍ ອັນນີ້ແມັດເທົ່າໃດນີ້? 10 ແມັດ. ພໍດີ 10 ແມັດເລີຍບໍ່ນີ້? ເອີ ໂອ້ ຍາວເນາະແມັດອັນນີ້ເນາະ. 8 ແມັດ ສ່ຳນີ້ລະ ບໍ່ ຈັບຫັ້ນ ຊິແທກເບິ່ງໄດ້ບໍ່ 12 ແມັດ. 8 ແມັດ ນີ້ກໍ 8 ອ່ະ ໄດ້ 4 ແມັດ ເຈີທີ່ຫີນ. ໂອ້ ດີປັບເລີຍໂລດ ຢູ່ໃນ 12 ແມັດ ນີ້ພຽງນີ້ ໃຫ້ໄດ້ ໃຫ້ນັບແຕ່ນີ້ເລີຍ ຕົວຢ່າງວ່າແຕ່ນີ້ ເອົາທາງຫຼັງນີ້ເປັນຫຼັກເນາະ. ແມ່ນໆ ແຕ່ນີ້ໄປພຸ້ນເລີຍ 12 ແມ່ນ ທາງໜ້ານີ້ຈະສ່ຳໃດກໍເອົາ ຂໍແຕ່ວ່າແຕ່ນີ້ໄປພຸ້ນ 12 ປະມານນັ້ນ. ຍົກພື້ນຫຼັງຄານນີ້ ຫຼັງຄານລຸ່ມນີ້ ພື້ນຜາຊາວນີ້ນະ ຄານຜາຊາວນີ້ຊິສູງປານໃດ? ຊິໃສ່ຫຼັງຄານເລີຍ ຄິດວ່າ ຈາກໜ້າທາງນະ ຄິດວ່າງາມສ່ຳໃດລະ? ເຮົາກໍບໍ່ຄ່ອຍໄດ້ຮູ້ ເອົານີ້ຕ້ອງ ເຮົາກໍຂໍຄວາມຮູ້ຈາກຊ່າງແລ້ວ ຕອນນີ້ທີ່ຊ່າງເຄີຍປະສົບການມາ ຄິດວ່າງາມສ່ຳໃດ? ເອົາສ່ຳເຂົາເຮັດ ຄັນເປັນໂມເດີນນີ້ ແບບໂມເດີນ ນັບແຕ່ 50 60 ລົງມາ ແບບແຕ່ພື້ນມານີ້ບໍ່? ແມ່ນແຫຼະ ກໍສ່ຳນັ້ນຫັ້ນແຫຼະ ໂດຍ ສ່ຳ 50 ສ່ຳແມັດໜຶ່ງກໍສູງຢູ່ເນາະ ແມັດໜຶ່ງບໍ່ງາມ ນັບແຕ່ 60 ລົງມາ ໂດຍ 60 ລົງມາເນາະ ຈຶ່ງງາມ ໂດຍ ກໍປະມານນັ້ນແຫຼະ 50 ກໍງາມ ຊິ 50 60 ໄລ່ວ່າ 50 ນີ້ມັນຢູ່ໃນຫຼັງຄານ ມັນກໍຊິຕົກຢູ່ ຫຼືວ່າຫຼັງພື້ນ ພື້ນຕົວເຮົາຊິປູກະໂລຫັ້ນ ພື້ນເຮົາຄາດຫຍ້າມັນ ໄລ່ແຕ່ຫຼັງພື້ນຕົວປູກະໂລຫັ້ນ 60 ເລີຍລົງລຸ່ມ ໂດຍ ໂດຍ ໜ້າພື້ນໜ້າທາງ ເອົາໜ້າທາງພຸ້ນແຫຼະເປັນຫຼັກ ຕໍ່ໄປຄັນໄດ້ເຮັດຮ້ານກໍໄດ້ເກາະໄປ ໄດ້ເທໄປອີກ ແມ່ນ ເປັນພັກໜຶ່ງ ເຮືອນພັກໜຶ່ງ ແລ້ວກໍໜ້າທາງພັກໜຶ່ງ ແມ່ນ ນັ້ນແຫຼະຄືແຜນເຮົາ ແບບວ່າເຮືອນນີ້ຢາກຫຍັບມາໃນນີ້ ແມ່ນ ແລະແຜນຕໍ່ໄປນີ້ ຖ້າເຮົາມີງົບກໍຢາກເກາະອອກໄປພຸ້ນ ເຮັດຮ້ານ ແນວນັ້ນນະນະ. ຖ້າອັນນີ້ຄືຊິຖາມເປັນຄວາມຮູ້ເດີ ຊິຖາມຊ່າງ. ຈ້າ ຄືຕອນນີ້ເຮົາຍັງບໍ່ທັນໄດ້ເຮັດຫຍັງຫັ້ນນະ ອາດຈະປ່ຽນໃຈໄດ້ທັນຫັ້ນນະ. ບ່າວຕູນເອງກໍແຕ່ມື້ວານນີ້ແຫຼະ ຖາມກັບບ່າວນົງແດ່ວ່າ ຖາມປຶກສາບ່າວນົງວ່າເຮັດຈັ່ງໃດນໍ ວ່າ ເພາະວ່າໃນໃຈນີ້ຢາກໄດ້ມີທັງເຮືອນທັງຮ້ານເລີຍ ຢູ່ບ່ອນດຽວກັນເລີຍ ແນວນັ້ນນະນະ. ທາງຊ່າງມີ ເຄີຍເຫັນບໍ່ ແບບເຮືອນແບບວ່າມີເຮືອນແລ້ວກໍຮ້ານເລີຍ ສະໄຕໂມເດີນ? ມີ ເຮັດໄດ້ຄືກັນ ມີ ເຫັນຫຼາຍຄືກັນອັນນັ້ນ. ໄດ້ ຂ້ອຍກໍບໍ່ເຂົ້າໃຈຊິຕອບຄວາມໝາຍນະ ແຕ່ວ່າ ແບບທີ່ເຄີຍເຫັນນະນະ ແບບວ່າ ຄືເຮົາຢາກໄດ້ຕອນນັ້ນນະ ວ່າຢາກໄດ້ຮ້ານເຮືອນ ຄືເອີ້ນວ່າຮ້ານເຮືອນ ຢາກໄດ້ມີທັງເຮືອນທັງຮ້ານຢູ່ຫັ້ນເລີຍ. ເຂົາເຈົ້າ ຄັນຈະເຮັດແນວນັ້ນ ມັນບໍ່ໄດ້ເຮັດອີກໄດ໋ນອກຊານນະ. ບໍ່ ເກາະໄປເລີຍທາງໜ້າ ບໍ່ມີນອກຊານເນາະ ບໍ່ມີນອກຊານອີກ. ມັນຄືໃນແບບມັນມີນອກຊານເດ້ 2 ແມັດ 2 ແມັດ 5 ບໍ່ ຫຼືແມັດປາຍ. ໂອເຄ ອັນນັ້ນ ເອົາຕົວນັ້ນອອກແລ້ວກໍເກາະໄປເລີຍທາງໜ້າ. ໂດຍ ອັນນັ້ນຄືຢາກສອບຖາມຊື່ໆ ເປັນຄວາມຮູ້ ແຕ່ວ່າທີ່ເອົາແທ້ໆກໍຄືທີ່ໃຫ້ເບິ່ງຕາມແບບຫັ້ນເລີຍ ໄປຕາມນັ້ນເລີຍ. ຢູ່ໃນແບບອາດຈະຄວາມກວ້າງປະມານ 7 ແມັດ ແຕ່ວ່າຂອງເຮົານີ້ຄວາມກວ້າງ 8 ແມັດ ກໍຈະໄດ້ຂະຫຍາຍທຸກສັດສ່ວນຫັ້ນແຫຼະ. ບໍ່ວ່າແຕ່ຫ້ອງນອນ ຫ້ອງໂຖງ ແມ່ນຂະຫຍາຍເພີ່ມຂຶ້ນເລີຍ ປະມານນັ້ນ. ມັນຈະກວ້າງ 12 ແລ້ວມາຫານໃສ່ເນາະ. ໂດຍ ຫານໃສ່ກັນໃຫ້ມັນລະດັບຫ້ອງ ໄລຍະຫ້ອງມັນສ່ຳກັນ. ໂດຍ ໄລຍະຫ້ອງມັນສ່ຳກັນ 8 ຄູນ 12. ໂດຍ ອັນນັ້ນມັນສະເພາະໃຫຍ່ເດ້ ສະເພາະເຮືອນໃຫຍ່. ແມ່ນ ແຕ່ຮ້ານຊິເຮັດຫຼັງຕ່າງຢູ່ບໍ່? ອັນໃດ? ເຮັດຫຼັງໜຶ່ງຢູ່ບໍ່ຮ້ານນະ? ຮ້ານນີ້ຈຶ່ງຄ່ອຍວ່າກັນ ຕອນນັ້ນ ຈຶ່ງຄ່ອຍວ່າກັນ ຖ້າມີງົບ ສົມມຸດວ່າໃນຕໍ່ໜ້ານະ ມີງົບກະຊິໄດ້ເກາະອອກໄປພຸ້ນ ເກາະໄປທາງໜ້ານະ ເກາະໄປພຸ້ນ. ຮ້ານນັ້ນ ຮ້ານນີ້ ເຂົ້າໃຈ ເຮັດໄດ້ຢູ່. ເຮືອນຄົວນີ້ຄິດວ່າປະມານສ່ຳໃດ? ອັນນີ້ຂໍຖາມເປັນຄວາມຮູ້ເດີ ປະມານສ່ຳໃດວ່າງາມ? ເກາະເຮືອນຄົວອອກໄປພຸ້ນ 2 ແມັດ. ແຄບໂພດ ແຄບໂພດບໍ່? ເຮືອນຄົວນີ້ເປັນບ່ອນໄວ້ເຄື່ອງແລ້ວເດ້. ໄດ້ສາມ ລະດັບ 4 4 ແມັດບໍ່? ໂອ້ ຮອດພຸ້ນພຸ້ນເນາະ. 4 ແມັດໄດ້ເໝາະສົມນະ ເຮືອນຄົວ ເຮັດບ່ອນນັ່ງກິນເຂົ້າເລີຍ ບ່ອນເຮັດຫ້ອງນ້ຳເລີຍ ຕິດໆເຮືອນຄົວເລີຍຕິ. ຫ້ອງນ້ຳ ແມ່ນ ຫ້ອງຄົວ ມີຫ້ອງນ້ຳ ແລະ ມີຫ້ອງຄົວຢູ່ຫັ້ນ. ນີ້ແຫຼະ ຢູ່ນີ້ໄປພຸ້ນ ໄປພຸ້ນ 4 ແມັດກໍໄດ້ 5 ແມັດກໍໄດ້ ກວ້າງ ກວ້າງດີ. ບ່ອນນັ່ງກິນເຂົ້າ ເຮັດເຂົ້າຕອກເຄົາເຕີ ກິນຟອກໄຟມັນເດ້ ບ່ອນດັງໄຟມັນຕ້ອງມີຄົບແຫຼະ ມ້ຽນຕູ້ຢອກຕູ້ເຢັນອີ່ຫຍັງກໍມ້ຽນເຮືອນຄົວແຫຼະບາດ. ໂດຍ ບັດຝັ່ງເຊົ່ານີ້ ອັນນີ້ກໍຖາມ ບັດຝັ່ງເຊົ່ານີ້ຊິຝັ່ງຕົວໃດກ່ອນ? ຝັ່ງເສົາບໍ່? ໂດຍ ເສົາຕາມຮີດຕາມຄອງບໍ່? ຝັງແນວໃດ? ບໍ່ ຄວາມໝາຍຄື ຂຸດຂຸມແລ້ວບໍ່? ແມ່ນ ແບບລວມເລີຍບໍ່ກັບອັນ ພ້ອມກັນເລີຍບໍ່ກັບເຮືອນຄົວນີ້? ເອົາຕາມເຈົ້າຂອງເຮືອນເວົ້າເດີ ໂຕນີ້ເຮົາເຮັດແນວໃດກໍໄດ້. ອໍ ເຈົ້າຂອງເຮືອນວ່າ ເອົາເລີຍ ທັງເຮືອນຄົວເລີຍກໍໄດ້ ເຮັດໄດ້ໝົດ. ກໍນັ້ນແຫຼະ ເຮັດທັງເຮືອນຄົວເລີຍ ກໍ່ຝາຊາວທາງນັ້ນນະ ຂ້ອຍກໍເຮັດເລີຍກໍໄດ້. ແມ່ນໆ ທີ່ລົມກັນກັບອ້າຍແດງຕອນນັ້ນກໍແບບນັ້ນຫັ້ນແຫຼະ ວ່າພ້ອມ ຄືຢູ່ໃນຫຼັງດຽວຫັ້ນ ໃຫ້ມີຫ້ອງຄົວ ໃຫ້ມີຫ້ອງອັນນີ້ ຫ້ອງນີ້ ທີ່ລົມກັນຫັ້ນນະ. ແຕ່ວ່າແມ່ນ ຕອນນີ້ກໍຄືປ່ຽນແຜນ ປ່ຽນແຜນໜ້ອຍໜຶ່ງ ຄືໜ້ອຍໜຶ່ງຫັ້ນແຫຼະ ແຕ່ວ່າຕອນນັ້ນນະອາດຈະໃຫຍ່ ອັນນີ້ອາດຈະນ້ອຍ. ແຕ່ກໍບໍ່ໄດ້ນ້ອຍເດ້ ກັບເຮືອນຄົວຫັ້ນແຫຼະລວມ. ແຕ່ວ່າຕອນນັ້ນນີ້ທີ່ລົມກັບອ້າຍແດງຄື 12 ເສົານີ້ສະເພາະແຕ່ເຮືອນໃຫຍ່ເນາະ ແລ້ວກໍເກາະອີກສາມເສົາເນາະ ເຮືອນຄົວເນາະ. ໂດຍ ແມ່ນແຫຼະ ຕອນນັ້ນ ແມ່ນແຫຼະ ແບບນັ້ນແຫຼະ. 12 ແມັດນີ້ 12 ແມັດນີ້ສະເພາະແຕ່ເຮືອນໃຫຍ່. 15 ເສົາ 12 ແມັດເນາະ. ແມ່ນ ພໍດີເກາະອີກໄປເຮືອນຄົວໄປພຸ້ນ. ເຮືອນຄົວສາມເສົາ ພໍດີ 18 ເນາະ. ພໍດີ 18 ເລີຍ ຄືເກົ່າ ຄືເກົ່າເນາະ ຄືເກົ່າ ຄືເກົ່າ. ຄວາມໝາຍນ້ອຍຂອງເຮົາຄືນ້ອຍເຮືອນໃຫຍ່ ນ້ອຍ ເດີ ປະມານນັ້ນແຫຼະ. ເຂົ້າໃຈ. ຫ້ອງນ້ຳກໍຕິດເຮືອນຄົວ ສະດວກເອົາເອງ. ໂດຍ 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 ໂດຍ. ໄດ້ຕົບແຕ່ງກໍໄດ້ ເຮັດໄດ້ເບິດນະ. ຄິດວ່າຊິມານອນບໍ່ຢູ່ນີ້? ເປັນໄປໄດ້ແທ້ ມານອນ ນອນແລ້ວ ມາຕັ້ງແຄມແລ້ວມື້ອື່ນນີ້. ໂດຍ ມີແຕ່ວ່າມາຕັ້ງເລີຍແຄມຢູ່ນີ້ ກໍຢູ່ໃສກໍໄດ້ ນີ້ທາງຫຼັງນີ້ກໍໄດ້. ໄຟກໍດຽວ ມີບໍ່ສາຍໄຟ? ຕໍ່ແຕ່ບ່ອນໃດເນາະ? ໄດ້ ໄດ້ ຕໍ່ແຕ່ ຕໍ່ໃນເຮືອນພີ່ນ້ອງເບິດ ດຽວຊິຕໍ່ນຳເຮືອນນີ້ ເຮືອນອ້າຍນີ້. ບໍ່ເຖິງຕິສາຍໄຟ ກໍຕາມເຈົ້າຂອງເຮືອນ ຄັນມີກໍລົບກວນເພິ່ນນະ ຕໍ່ໃຫ້ຮອດ ສາຍໄຟ ຫຼັກໄຟນີ້ບໍ່ ແຕ່ຫຼັກໄຟນີ້ກໍມີຫຼາຍສາຍໄຟ. ຕໍ່ແຕ່ຫຼັກໄຟນີ້ເລີຍ. ບໍ່ ສ່ຳມາແຕ່ເຮືອນຫັ້ນນະ ຮອດຫຼັກໄຟ. ມາແຕ່ເຮືອນສ່ຳຫຼັກໄຟນີ້ມີເນາະ. ບໍ່ ມາແຕ່ຫຼັກໄຟມານີ້ມີ. ອໍ ມາແຕ່ຫຼັກໄຟນີ້ມານີ້ມີ. ແມ່ນ ແຕ່ສ່ຳແຕ່ເຮືອນມາຫຼັກໄຟນີ້ບໍ່ມີເນາະ. ບໍ່ມີ. ໂອເຄ ດຽວຊິຊອກ. ດຽວຊິຊອກ ຫາສາຍໄຟໃຫຍ່ມາເດ້. ຢ້ານວ່າເຮົາໄດ້ຕັດເຫຼັກຫຍັງເຮັດອັນນີ້ ສາຍໄຟໃຫຍ່ເນາະ. ແມ່ນ. ໃຫຍ່ລະດັບໃດ ໃຫຍ່ນີ້? ກໍບໍ່ຈັກຊິເວົ້າ ກໍສ່ຳໂຕໄປປະຢູ່ເຮືອນນະ. ໂອ້ ໃຫຍ່ເລີຍເນາະ ສາຍນັ້ນເນາະ. ບໍ່ຍາກດອກ ຄິດວ່າຊິຕັ້ງຢູ່ໃສລະເຮືອນ ແຄມ ເນີ ເບື້ອງນັ້ນແຫຼະ ເບື້ອງກົກອັນນີ້ກໍໄດ້. ຢູ່ນີ້ເນາະ. ເອົາບ່ອນວ່າງໆແລ້ວ ຢ້ານໄດ້ຕັດກົກກາເຟຫັ້ນ ບໍ່ຢາກຕັດຫັ້ນ. ໂອ້ ຢູ່ນີ້ຕັດແນ່ນອນ ບໍ່ເປັນຫຍັງດອກ ມັນບໍ່ງາມ. ເອົາບ່ອນຫັ້ນລະ. ໂດຍ ຢູ່ນີ້ແຫຼະ ຢູ່ບ່ອນນີ້ແຫຼະ. ຄິດວ່າຕັດຢູ່ບ່ອນນີ້ເລີຍ ແຕ່ວ່າ ປະໃກ້ທາງຫຼາຍ ມັນກໍລັກໄລ່ນອນບໍ່ຫຼັບ. ໂອ້ ລົດຫຼາຍ. ຢ້ານລົດຫຼາຍ. ຢູ່ນີ້ສ່ຳຢູ່ໃນເມືອງ. ລົດຫຼາຍ ທ່ຽວໄປທ່ຽວມາ ແຕ່ວ່າທາງຫຼັງນີ້ບ້ານເຂົາເດ້ນີ້. ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ສຸດເຈົ້າຂອງເຮືອນນະເບິ່ງ. ບໍ່ ຢ້ານວ່າຊ່າງມາເຮັດແລ້ວ ໂອ້ຍເນາະ. ວ່າຢູ່ໄດ້. ບ້ານເກົ່າ. ຮະ? ບ້ານເກົ່າ. ບ້ານອະນາຄົດ. ໂດຍ ບ້ານອະນາຄົດ. ບ້ານພັກຖາວອນເນາະ. ມີໃຜມາຢູ່ຕິ? ຮະ? ມີແລ້ວບໍ່? ມີ. ດີແລ້ວ. ບ້ານອາຫັງ ບ້ານໜອງບອງ. ແຕ່ວ່າບໍ່ມີແລ້ວ ບ້ານເກົ່າ ບ້ານເກົ່າ ແຕ່ວ່າເພາະວ່າບ້ານຈັດສັນມາຢູ່ນີ້ນີ້ ທາງນີ້ກໍຍ້າຍເລີຍ ຍ້າຍໄປຢູ່ໝ່ອງໃໝ່ ແຕ່ວ່າຜູ້ທີ່ມາຢູ່ແລ້ວກໍປະຢູ່ຫັ້ນເລີຍ. ມັນດົນແລ້ວ ປະມານ 10 ກວ່າປີແລ້ວ. ແລ້ວກໍເຫຼັກນີ້ຄິດວ່າພໍຢູ່ບໍ່ສ່ຳນີ້ ຕາມທີ່ເຮົາຊື້ນີ້? ໂອ້ ພໍເດ້ ເບິ່ງເດີ ຈັກເສັ້ນນີ້ ໄດ້ບໍ່ຕາມເວົ້າກັນບໍ່? ອັນນີ້ຕາມເວົ້າກັນ ເຫຼັກອັນນີ້ ພໍດີເຫຼັກອັນນີ້ ເຫຼັກຫົກບໍ່? ເຫຼັກຫົກ ສອງມັດ. ຊື້ແຕ່ 200 ແຕ່ວ່າຄັນວ່າ ມັດໜຶ່ງ 100 ໜຶ່ງບໍ່? ມັດລະ 100 ບໍ່? ມັດລະ 50. ເອີ ມັດ 50 100 ໜຶ່ງ. 100 ໜຶ່ງ. ແຕ່ວ່າຕາມທີ່ອ້າຍແດງເພິ່ນສົ່ງມານີ້ 200. ເອີ ພໍແລ້ວສ່ຳນີ້. ເພາະບໍ່ໄດ້ຊື້ຕອນນັ້ນ ຄືວ່າບໍ່ມີເງິນ ມັນເງິນເບິດ ກໍເລີຍໄດ້ຊື້ແຕ່ສອງມັດມາ ຕອນນັ້ນ. ແລ້ວກໍໄມ້ປອກໄມ້ແປ້ນຍັງ ໄມ້ແປ້ນຈັກແຜ່ນ? 60 ແຜ່ນ ຕາມທີ່ເວົ້າກັນເລີຍ. ກໍຢາກ ຍັງແຕ່ໂຕຊິຕັ້ງແຄມກັບໄມ້ສັງໄພນີ້ແຫຼະ ກັບໂຕຊິເຮັດຫຼັກນີ້ ປາກພັງນີ້ ປາກພັງໄວ້ຕີລະຫຼັກ. ຄັນມື້ຍໍຕ້ອງໄດ້ຫາ ໄດ້ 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 ມື້ຍໍດຽວຊິຫາພີ່ນ້ອງມາຍໍຊ່ອຍ. ເສຍດາຍແດງເພິ່ນບໍ່ໄດ້ມາມື້ນີ້ເນາະ. ແຕ່ມື້ອື່ນ ມື້ອື່ນແຫຼະເພິ່ນມາໄດ້. ມື້ອື່ນນີ້ຄິດວ່າມາເລີ່ມຕົ້ນເຮັດຫຍັງມື້ອື່ນ? ເຮັດແຄມບໍ່ ຫຼືວ່າຊິເຮັດແຄມມື້ນີ້ເລີຍ? ບໍ່ ມື້ອື່ນເຮັດແຄມ. ມື້ອື່ນແຄມເນາະ. ເຮັດແຄມ ຜູ້ເຮັດແຄມກໍເຮັດ ຜູ້ປັກພັງກໍປັກ ກໍເຮັດມື້ອື່ນ. ມື້ນີ້ມັນແຕ່ມາສົ່ງອັນອຸປະກອນ. ແມ່ນ. ອຸປະກອນນີ້ມີໝົດບໍ່? ຄົບບໍ່? ຄົບ ອຸປະກອນ ແບບເຄື່ອງສົມປູນອີ່ຫຍັງກໍມີບໍ່? ໄດ້ ລໍ້ແລ້ວ ເອົາມືໄດ້ສົມ. ສົມມື ເອີ ຄັນວ່າມີອີ່ຫຍັງເອີ້ນ ໂມ່ ໂມ່ ມີ ນີ້ແຫຼະເນາະ ໄອ້ແນງແລະສົມປູນ. ມີຈັກຄົນຊຸດນີ້? ເບິ່ງໜ້າວຽກຕົວຈິງ. ເບິ່ງໜ້າວຽກຕົວຈິງ ຄັນວ່າງານມັນຫຼາຍແດ່ ຄັນວ່າອັນນັ້ນຢາກໃຫ້ງານໄວແດ່ກໍເອົາມາຕື່ມ. ປົກກະຕິທີ່ອ້າຍເຄີຍເຮັດນີ້ ໃຊ້ຄົນຈັກຄົນ? ມັນຂຶ້ນກັບໜ້າວຽກຄືກັນ. ຂຶ້ນກັບໜ້າວຽກແລ້ວເນາະ. ບາງເທື່ອສາມຄົນສີ່ຄົນເທົ່ານັ້ນ. ສາມສີ່ຄົນ. ສົມມຸດວ່າ ບໍ່ໄດ້ເຮັດວຽກຄືເກົ່າ. ສົມມຸດວ່ານ້ອງມີເງິນຄົບ ສົມມຸດໄດ້ຊື້ຄົບທຸກຢ່າງເລີຍ ແບບຕາມທີ່ ສົມມຸດວ່າມື້ນີ້ແລ້ວອັນນີ້ ແລ້ວມື້ອື່ນເຮັດອັນນີ້ຕໍ່ ແຕ່ນ້ອງມີເງິນຕອບສະໜອງ ຄິດວ່າຈັກເດືອນແລ້ວ? ແລ້ວເປັນຫຼັງເລີຍບໍ່? ແມ່ນ ສົມມຸດວ່າແລ້ວເປັນຫຼັງເລີຍ. ກໍຊິບໍ່ເຫິງດອກ ປະມານ 3 ເດືອນນີ້. 3 ເດືອນແລ້ວເລີຍ. ປາດເນາະ ຄົນຈັກຄົນ 3 ເດືອນນັ້ນຄືໄວ? ບໍ່ຮູ້ຈັກ ມາເບິ່ງໜ້າວຽກ ໂຕໃດເຮົາຕ້ອງການດ່ວນກໍເອົາມາເພີ່ມ. ອໍ ຈ້າງຊ່າງຈ້າງຫຍັງເຂົ້າມານະ. ໂອ້ ເຮົາຕ້ອງໄດ້ຈ້າງຕ່າງຫາກອີກ. ຕ່າງຫາກ ຈັດກັນເປັນໜ້າວຽກເລີຍ. ແລ້ວອັນນັ້ນ. ເຮັດວຽກອັນນັ້ນ. ຍາກດອກໂຕນັ້ນນະ. ໂອເຄ ໂອເຄ ເອົາ ເຄື່ອງຄົບ ພີ່ນ້ອງ ແນວດີ ງານກໍເດີນໄວແດ່. ໂດຍ ໂດຍ ກໍຖືວ່າມື້ນີ້ນີ້ມີແຕ່ວ່າມາສົ່ງເຄື່ອງ ແລ້ວກໍມາເບິ່ງສະຖານທີ່ເນາະ. ແມ່ນ ແຕ່ວ່າມື້ອື່ນອ້າຍແດງເພິ່ນກໍມາ ແລ້ວກໍມາຕັ້ງແຄມເລີຍ. ແມ່ນ. ເນາະ ກໍດີຄືກັນມາຕັ້ງແຄມ. ແຕ່ວ່າກຽມສາຍໄຟ. ສາຍໄຟ ໄດ້ ສາຍໄຟ ກຽມແຕ່ສາຍໄຟບໍ່? ໃຫ້ນ້ອງກຽມແຕ່ສາຍໄຟບໍ່? ສະເພາະອັນນັ້ນ. ມີດອກໄຟກໍຢາກໄດ້ດອກໄຟນຳ ກັບດອກບໍ່? ເລື່ອງນ້ຳເລື່ອງຫຍັງກະ ດຽວມື້ແລງຊິໄປລົມກັບອ້າຍເພິ່ນ. ນີ້ສາຍນ້ຳອັນນີ້ເລີຍ. ມີທໍ່ເນາະ ຕໍ່ທາງ ໂດຍ ເປັນອ້າຍຂອງປະຕູນເອງອັນນີ້ ອ້າຍລູກປ້າລູກລຸງ. ອັນນີ້ໃຊ້ໄດ້ ດຽວຊິໄປຖາມເພິ່ນ ມື້ແລງຊິລົມກັບເພິ່ນ. ຕັ້ງກໍຕັ້ງຢູ່ນີ້ ປັບ ປັບ ປັບ. ກໍມີແຕ່ວ່າຈັ່ງຊັ້ນແຫຼະ. ຄັນວ່າບໍ່ໄດ້ດຳເນີນມື້ນີ້ ເຮົາກໍຊິໄດ້ເດີນທາງໄປພຸ້ນຄືກັນ ໄປບ້ານແບງ ເພາະວ່າໄປສືບຕໍ່ເຮັດຫ້ອງນ້ຳນ້ອງລອຍຜູ້ພິການຫັ້ນນະ ຖ້າອ້າຍແນງໄດ້ເບິ່ງນີ້ ຫ້ອງນ້ຳຢູ່ຫັ້ນ. ຄັນບໍ່ໄດ້ນັດກັນກັບພວກອ້າຍກໍໄດ້ໄປແຕ່ເຊົ້າແຫຼະມື້ນີ້ ແຕ່ວ່ານັດກັນແລ້ວກໍເລີຍວ່າຖ້າ ນອນຖ້າ ຢ່ານັ່ງຖ້າ ນອນຖ້າ. ຂ້ອຍກໍໄປຫາຊ່າງນີ້ຄັບ ລົດສໍ ແຈມັນຫັກຂ້າງ ຫັ້ນແຫຼະ. ໂດຍ. ຝາກໃຫ້ຊ່າງແຈ. ປູນແຕ່ວ່ານີ້ປູນແດງຈັກສອບ? ປູນແດງ 22 ປູນຂຽວ 20. ເຮັດເຫຼັກຕະກອງຕະແກງ ກໍ່ຝາຊາວ ມີແບບນີ້ເດີ ມີແບບ ມີລະອຽດ ແບບຂ້າງ ດ້ານຂ້າງ ດ້ານໜ້າ ຮາກຖານ ແບບຮາກຖານ ມີແບບເຂົາຄິດໄລ່ມາຄັກແນ່ ສ່ຳນັ້ນກໍໄດ້ ເຄີຍເຮັດຢູ່ ເຮັດເບິ່ງສ່ຳນັ້ນ ໄດ້ນະ ເປັນແບບໂຄງການ ເຄີຍເຮັດຄືກັນ. ແບບໂຄງການມັນອອກລະອຽດກວ່ານີ້ອີກ. ໄດ້ ໄດ້ ໂອເຄ ເອົ້າ ກະວ່າຊິເມືອບໍ່ ຫຼືວ່າຈັ່ງໃດ ຊິໄປໃສຕໍ່? ເມືອແລ້ວກໍເຂົ້າພຸ້ນລະ ຕະກ່ຽວໄປເບິ່ງວຽກຢູ່ພຸ້ນ. ໄປເບິ່ງວຽກຄືກັນ? ແມ່ນ. ວຽກແບບນີ້ຄືກັນບໍ່? ແມ່ນ. ຊິຈັດທີມງານໜຶ່ງຢູ່ພຸ້ນ ເຮົາເປັນຜູ້ຫາວຽກ ແລ້ວກໍຫາຊ່າງໄປເຮັດນະ. ອໍ ເອົາຕົວນີ້ປະບໍ່ໄດ້ ມາເຮັດເອງກັບມື. ເອົາຕິດຕາມເບິ່ງນັ້ນ ແຕ່ຢູ່ພຸ້ນນີ້ໃຫ້ຊ່າງເຮັດ. ແມ່ນ. ມັນເປັນວຽກເບິ່ງ ຄັນວ່າວຽກຮາກຖານອັນນີ້ ເຮົາບໍ່ໝັ້ນໃຈ ຢ້ານມັນບໍ່ໄດ້ສາກໄດ້ຫຍັງຫັ້ນນະ. ໂດຍ ໂດຍ. ຄັນວ່າເຮົາເຮັດຂຶ້ນແລ້ວ ເຮົາກໍ່ອີ່ຫຍັງກະຫາຊ່າງມາກໍ່ໄດ້. ໂດຍ ໂດຍ ໂດຍ. ສານເຫຼັກສານຫຍັງເຂົາກໍເຮັດໄດ້ ຕອນນັ້ນໄວ້ໃຈຢູ່. ແຕ່ວຽກປາກພັງນີ້ໃຫ້ມັນໄດ້ສາກ ໃຫ້ມັນຖືກຕາມແບບທີ່ເຈົ້າຂອງເຮືອນເພິ່ນຢາກໄດ້ຫັ້ນ ເຮົາຕ້ອງເຮັດ ແມ່ນໆ ມາເຮັດເອງ. ກໍຕາມທີ່ລົມກັນໄວ້ຫັ້ນແຫຼະນີ້ ປຶບໆ ໂດຍສະເພາະດິນຖົມໃໝ່ນະ ຕາມທີ່ລົມກັນກັບອ້າຍແດງຫັ້ນແຫຼະ ເຮັດມີເທຄານອີ່ຫຍັງຫັ້ນນະ ແຕ່ວ່າບ່ອນດິນເກົ່າຫັ້ນ ຕົວລຸ່ມມັນບໍ່ເທກໍໄດ້ ເທແຕ່ຄານເທິງເລີຍ ປຶບ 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 ປະມານນັ້ນ. ເຂົ້າໃຈ. ໂອເຄ ຈັ່ງຊັ້ນລະ ເດີ ຂອບໃຈຫຼາຍໆເດີທີ່ມາ ດຽວເຄື່ອງຊິເບິ່ງໃຫ້ ເຄື່ອງທີ່ມາສົ່ງມື້ກີ້ນີ້ ດຽວຊິມ້ຽນ ແລ້ວກະດຽວຊິຫາສາຍໄຟ ສາຍໄຟນີ້ສາຍໄຟໃຫຍ່ເນາະ ທີ່ຢາກໄດ້ມີແຕ່ສາຍໄຟກັບດອກໄຟ. ດອກໄຟ. ໂອເຄ ຈະຈັດໃຫ້ ໄປພີ່ນ້ອງເນາະ ທາງທີມງານຄົນຂອງອ້າຍແດງເພິ່ນມາເບິ່ງ ພີ່ນ້ອງ ມາເບິ່ງໜ້າວຽກ ມາເບິ່ງສະຖານທີ່ຊື່ ແລ້ວເພິ່ນມາສົ່ງໄຟພີ່ນ້ອງ ແລ້ວມື້ອື່ນເພິ່ນຈະວ່າເພິ່ນຈະມາດຳເນີນເຮັດ ດຳເນີນເລີຍ ເຮັດກະຕ໊ອບເຮັດຫຍັງນັ້ນແຫຼະ ເພື່ອໄດ້ພັກໄດ້ເຊົາ. ເພາະວ່າຊ່າງແດງເພິ່ນມາບໍ່ໄດ້ພີ່ນ້ອງ ຊ່າງແດງເພິ່ນ ພີ່ນ້ອງເສຍຢູ່ບ້ານ ມາບໍ່ໄດ້ມື້ນີ້. ຊ່າງແດງເພິ່ນກໍໂທຫາບ່າວຕູນຢູ່ພີ່ນ້ອງເອີຍ ເພິ່ນກໍໂທມາບອກຢູ່ວ່າອ້າຍມາບໍ່ໄດ້ເດີ ເພິ່ນວ່າພີ່ນ້ອງເສຍ. ບ່າວຕູນກໍວ່າໂອເຄ ບໍ່ເປັນຫຍັງຊັ້ນ ກໍມື້ອື່ນເຈີກັນຊັ້ນ. ໂອເຄ ໄປພີ່ນ້ອງ ນີ້ຄືເຄື່ອງ ຫຼື ອຸປະກອນຂອງທາງທີມງານຊ່າງແດງເພິ່ນມາໄວ້. ມື້ນີ້ແມ່ນເພິ່ນມາສົ່ງອັນນີ້ ແລ້ວມາເບິ່ງມື້ອື່ນມາດຳເນີນ. ແລ້ວບ່າວຕູນກະຊິເກັບມ້ຽນອັນນີ້ພີ່ນ້ອງເອີຍ ຊິເກັບມ້ຽນສາຍໄຟເພິ່ນກ່ອນ. ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ ທາງຊ່າງເພິ່ນມາມ້ຽນເຄື່ອງຂອງ ແລ້ວກະເພິ່ນບໍ່ໄດ້ດຳເນີນຢ່າງທີ່ບ່າວຕູນໄດ້ເວົ້າຫັ້ນ ເພາະວ່າຊ່າງແດງເພິ່ນຄາສົ່ງສະການພີ່ນ້ອງ ພີ່ນ້ອງເພິ່ນເສຍ ແຕ່ວ່າມື້ອື່ນເພິ່ນຈະໄດ້ມາ ພີ່ນ້ອງເອີຍ ເພິ່ນຈະໄດ້ມາດຳເນີນເລີຍ ມາເຮັດກະຕອບກະແຕັບທີ່ເພິ່ນມາພັກມາເຊົາ. ໂອເຄ ກະຈະໄດ້ເດີນທາງກ່ອນພີ່ນ້ອງເນາະ ຊິໄດ້ໄປຫານ້ອງບອງເພິ່ນ ຊິໄປຮັບນ້ອງບອງເພິ່ນໄປພຸ້ນແຫຼະ. ມື້ນີ້ກະມີແຜນຊິໄປເດີນທາງໄປຫານ້ອງລອຍ ໄປ ເພາະວ່າວັນຈັນນີ້ ເພາະວ່ານັດກັນກັບແມ່ນ້ອງລອຍວ່າວັນຈັນນີ້ຊິໄດ້ລົງໄປ ເພາະວ່າແມ່ນ້ອງລອຍເພິ່ນວ່າມີຜົວຂອງເພິ່ນນີ້ມັນໄດ້ພັກມື້ວັນຈັນນັ້ນ ເຮົາກໍໄດ້ນັດກັນວ່າໃຫ້ຜົວເພິ່ນໄດ້ຂຸດໄວ້ກ່ອນເລີຍ ເພື່ອບໍ່ຊັກຊ້າເສຍເວລາ ທີ່ຕົນນ້ອງເພິ່ນໄດ້ໃຊ້ຫ້ອງນ້ຳ ພີ່ນ້ອງເນາະ. ໂອເຄ ໄປເດີນທາງ ພີ່ນ້ອງເນາະ. ກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເດີ ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ລ່ຳໆລວຍໆ. ໄປພີ່ນ້ອງ ເຈີກັນເຮືອນນ້ອງບອງ.